ກັບສະບາຍດີພີ່ນ້ອງປ້ອງປາຍ, ມື້ນີ້ມາພົບກັບຈັນອີກແລ້ວ. ນີ້ ຈັນຊິພາມາທ່ຽວບັນຍາກາດເນາະ. ນີ້ ໃຫ້ພີ່ນ້ອງເບິ່ງບັນຍາກາດຢູ່ຫ້ວຍສະແໜນນີ້ນະ ບ້ານສະກວນ. ນີ້ ມາກໍມາເປັນມື້ເລີຍແຫຼະ, ລຸກແຕ່ບ້ານນີ້ກະ 11 ໂມງ ແລ້ວກະຂີ່ລົດມາຮອດສະກວນ ກາຍສະກວນ ແລ້ວກະໄປຮອດສະໜາມນີ້ ສະໜາມຫ້ວຍງັດຫັ້ນນະ ສະໜາມໝາກຄາດນ້ຳຫັ້ນນະ ເຂົາວ່າສະໜາມຫ້ວຍງັດ ສະໜາມອຸ້ມງັດ. ນີ້ ອັນນີ້ບຶງ. ມື້ນີ້ກໍເປັນມື້ໂອກາດດີເນາະ ກໍໄດ້ມີໂອກາດ ແລ້ວກໍມາຊົມບັນຍາກາດ ແລ້ວກໍມາຫາປາແດ່ ຢາກກິນປາ. ໂອ້ ປີນີ້ນີ້ ສະເພາະປີນີ້ບໍ່ໄດ້ໄປຈັກເທື່ອ ຫາກໍມາ ຫາກໍໄດ້ມີໂອກາດຫາມາມື້ນີ້ນີ້. ຍ່າງລຸກຮອດສະໜາມຫັ້ນກະຍ່າງເອົາແທ້ເອົາວ່າ 4 ຊົ່ວໂມງ ຂຶ້ນມາຮອດນ້ຳນີ້ກະ ໂອ້ ເກືອບຈະຄ່ຳແລ້ວ. ຄິດວ່າຈະມາຫາປາຕອນກາງຄືນນັ້ນແຫຼະ ມື້ນີ້ນະພີ່ນ້ອງ. ນີ້ ບັນຍາກາດປະມານນີ້ແຫຼະ. ໜ້າຄືແລ້ວແທ້ວ່າເນາະ ເອີຍ. ອັນນີ້ຫ້ວຍສະແໜນເດີພີ່ນ້ອງ ຫ້ວຍສະແໜນ. ນີ້ບັນຍາກາດ ເອີຍ ນ້ຳໃຫຍ່ສຸດ ແມ່ນ້ອງເຂີຍ ມາສອງຄົນ ເຄື່ອງມືຄົບຄຽບ. ນີ້ຫ້ວຍ ຂ້າມນ້ຳຫ້ວຍສະແໜນເດີພີ່ນ້ອງ. ມາຫາປາມື້ນີ້ ຫາຕອນກາງຄືນນີ້ແຫຼະ ກາງເວັນນີ້ບໍ່ມີເວລາຈະຫາ ເລີຍຫາຕອນກາງຄືນ. ໂອ້ ໃນນ້ຳນີ້ໃຫຍ່ເຕີບ. ແລ້ວກະແມ່ໄທນີ້ ຫ້ວຍ ມາແຕ່ສອງຄົນ. ນີ້ ແມ່ນ້ອງເຂີຍ ຂ້າມນ້ຳບໍ່ແພ້ ນ້ຳແຫ້ງໂພດພີ່ນ້ອງ. ນີ້ ຈັນກະມາກະເກືອບບໍ່ແພ້ ຈັນຂ້າມກະເກືອບບໍ່ໄດ້ ເກືອບລົ້ມ ນ້ຳນີ້ແຫ້ງໂພດ. ນີ້ນ້ອງເຂີຍໄປກ່ອນ. ມື້ໜ້າ ຖ້າໃຜມີເວລາເນາະ ຢາກສູດບັນຍາກາດຢູ່ບ້ານຈັນນີ້ກໍມາເລີຍເດີ ຈັນຊິຊວນໄປ. ກໍບໍ່ໄກ ລຸກແຕ່ບ້ານມານີ້ກໍ 3 ຊົ່ວໂມງ ເຮົາຍ່າງນີ້ ຂີ່ລົດໄປແລ້ວກໍຍ່າງ ຍ່າງເອົາ ຍ່າງເອົາແຫຼະ ຍ່າງເອົາແທ້ເອົາວ່າແຫຼະ ຍ່າງ ເບິ່ງນີ້ ນີ້ໄວ້ ເຫັນນົກອີກແລ້ວ ພີ່ນ້ອງປ້ອງປາຍ ເບິດສຸຄົນ. ໂອ້ໂຫ ບັນຍາກາດສົດຊື່ນມາກ. ເຫັນແລ້ວ ເຫັນແລ້ວ ເຫັນນ້ອງເຂີຍເຫັນແລ້ວບາດນີ້ ເຫັນນົກແລ້ວ ນີ້ ເຮັດເລີຍ ເຮັດເລີຍ ເຮັດມັນເລີຍ. ຮາຮາ ມັນຈະຕົກແລ້ວ ມັນຈະຕົກແລ້ວພີ່ນ້ອງ ມາເບິ່ງ ມາເບິ່ງ. ນີ້ບັນຍາກາດສົດຊື່ນມາກ ມາຫາປາ. ລຸກແຕ່ບ້ານນີ້ ບ້ານຫ້ວຍຫ້າ ແລ້ວກໍຂ້າມໜຶ່ງບ້ານ ບ້ານສະກວນ ລົງມານີ້. ຢູ່ໃສລະນົກຫັ້ນ? ຢູ່ໃສ ເຫັນບໍ່? ບໍ່ຖືກເດ້ ເຫັນບໍ່? ເອົາປືນແກັບເຫັນນົກ. ຢູ່ໃສລະນົກຫັ້ນ? ຢູ່ໃສລະ? ຄືບໍ່ເຫັນມັນນະ. ຂຶ້ນເອົາໄໝ? ໄປປະຖົງຢູ່ຫັ້ນ ແລ້ວກໍຂຶ້ນໄປ ໄປ. ນີ້ ຫ້ວຍ ປາໂທ້ ຄວາມຄັກ ປາຄືຊິມີຫຼາຍ ໂອ້ ພີ່ນ້ອງ. ນີ້ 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 ພີ່ນ້ອງ ນີ້ ບັນຍາກາດຄັກໆ ພີ່ນ້ອງ. ນີ້ ນີ້ ມາແຕ່ສອງນ້າບ່າວກັບນ້ອງເຂີຍຫັ້ນແຫຼະ ມາຫາປາ. ນີ້ ນ້ຳນີ້ ໂອ້ຍ ຊື່ນມາກ. ປີນີ້ກະເປັນມື້ແລກເດ້ ມື້ນີ້ນະ ສະເພາະປີນີ້ນະ ບໍ່ໄດ້ມາຈັກເທື່ອ ຫາກະມາມື້ແລກມື້ນີ້ ຢູ່ບຶງນີ້ນະ ປາຫຼາຍ ຢູ່ອັນກົກໝາກຫີນຫັ້ນ. ລັກສະນະນີ້ ມື້ນີ້ສູ້ໄດ້ຈະລຳອອງ ອຸມອອງ ມາດັນດັກສູ້ອີກ ຕັ້ງດັນດັກອຸມອອງ ມາຕັ້ງ ອຸມອອງແທ້ໄດ້. ນີ້ບຶງ ພີ່ນ້ອງ ໂອ້ ນ້ຳນີ້ເປັນຕາອາບແທ້ ເສຍດາຍເນາະ ມື້ນີ້ມາຊ້າເກີນ ມາຮອດນີ້ກະຈັກກີ່ໂມງແລ້ວວະ ອັນນີ້ນາຍິງປາ ແລ້ວກໍມີໜ້າກາກໃສ່ອີກ. ນີ້ ອຸປະກອນທີ່ຫາປານີ້ຕ້ອງມີຄົບນະນີ້ ຄັນບໍ່ມີຄົບຈັ່ງຊີ້ນີ້ຫາບໍ່ໄດ້. ນີ້ ບັນຍາກາດພີ່ນ້ອງ ຄັນມີໂອກາດດີເນາະ ມາແລ້ວກະຈະໄດ້ຊວນມາກິນເຂົ້າປ່າ ຫາປາກິນຢູ່ແຄມນ້ຳນີ້ ໂອ້ ບັນຍາກາດ ສຽງນ້ຳເຄາະໆມານີ້ ຄັກ ນີ້ ຄັກພີ່ນ້ອງ ນີ້. ນີ້ ບັນຍາກາດ ນີ້ພີ່ນ້ອງປ້ອງປາຍ ມື້ນີ້ຫາກັນໄດ້ສ່ຳນີ້ນີ້ ປາໃຫຍ່ງາມ ນີ້ ໂອ້ ໄດ້ຫຼາຍເຕີບ ຍິງກາງຄືນໄດ໋ມື້ນີ້ ນີ້ ອຸປະກອນມັນຈະມີແຕ່ສອງອັນນີ້ ແລ້ວກະໄຟສາຍອັນໜຶ່ງ ນີ້ ເອົາໄວ້ຍ່ວງປານີ້ແຫຼະ ດຳນ້ຳຫັ້ນ ນີ້ ນີ້ ດຽວນີ້ກະກຳລັງປີ້ງໄຟ 11 ໂມງເນາະດຽວນີ້. ໂອ້ ອາກາດນີ້ໜາວມາກເລີຍ ດຳນ້ຳກໍເກືອບບໍ່ລອດ ຈົມນ້ຳຕອນໃດ ຫ້ຳກໍຫົດເຂົ້າຕອນນັ້ນ. ໂອ້ຍ ພີ່ນ້ອງ ຫຍຸ້ງຍາກສະດວກເວີຍ ບໍ່ຮູ້ຊິເຮັດແນວໃດ ໃສ່ໄດ້ໂຕກົບແດ່ ນີ້ ໄດ້ກົບແດ່ສີ່ຫ້າໂຕ ແລ້ວກະປາກໍແມ່ນປາງາມໆ ນີ້ ປາໃຫຍ່ໆ ນີ້ ງາມພີ່ນ້ອງ. ມື້ໜ້າຄັນພີ່ນ້ອງຢາກກິນກະມາຫາຈັນເດີ ດຽວຈັນຊິພາໄປຫາ. ໄປກະບໍ່ໄກປານໃດດອກ ໄປໝົດມື້ແຫຼະ ຂີ່ລົດໄປແລ້ວກະຍ່າງຕໍ່ເລີຍແຫຼະ. ຄັນໄດ້ກິນເຂົ້າປ່າຕອນເວັນ ໂອ້ ຄືຊິຄັກ ໂອ້ ປາງາມສ່ຳນີ້ນະເນາະພີ່ນ້ອງ. ນີ້ ອຸປະກອນກະບໍ່ມີຫຍັງຫຼາຍເດີ້ ເວົ້າໄປກະເວົ້າກັບອີກ ນີ້ ໜ້າກາກ ແລ້ວກະໜ້າໂຕນີ້ ອັນນີ້ມັນບັງໃສ່ປາ ເຕັມສອງບັງໂຕນີ້ ນີ້ ເຊິ່ງວ່າຈັນບໍ່ໄດ້ຖ່າຍຕອນຫາຫັ້ນເນາະ ເພາະວ່າມັນມືດ ແລ້ວກະມີເຄື່ອງຫຼາຍນະ ບໍ່ມີໃຜຈັບກ້ອງ ເຮົາຈັບເອງບໍ່ລອດ ແບກຖົງແດ່ ຈັບບັງນີ້ແດ່ນີ້ ສອງໂຕໂຕນີ້ ໃສ່ປາເຕັມເລີຍ. ໂອ້ ປາກໍໄດ້ຫຼາຍເຕີບພີ່ນ້ອງ ປະມານ 2 ໂລ. 2 ກິໂລ 2 ກິໂລເຄິ່ງ ເຄິ່ງ 5 ຂີດ ນ້ອຍກໍຫຼາຍເຕີບ ໃຫຍ່ກໍຫຼາຍເຕີບ 10 ປາຍໂຕ ນີ້. ປາງາມໆ ປາຂາວ ປາຈາດ ແລ້ວກະປາມອມ ປາສະແລກ. ຍັງບໍ່ຕາຍຊ້ຳ ກົບໂຕນີ້ ນີ້ ກົບ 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 ນີ້ ງາມໆ ນີ້ ງາມໆ ງາມໆ.